ໄປບອກຂາຍ ໃຫ້ລາວບ່າວຕອກໄຂ່ໃຫ້. ໂດຍ. ຕອກໃຫ້ຊື່ໆໄດ໋. ມາ ບໍ່ໄດ້ຍາກ ຕອກໄຂ່ຊື່ໆ ຍາກ ມັນຊິຍາກແນວໃດ? ເອົາ ເຮັດ ທຸບມາ. ຊິໄດ້ຢູ່ບໍ່? ຮະ? ຍາກຫຍັງ ຕອກໄຂ່ຊິ. ຖ້າມັນຫົກນີ້ກໍຢາກຫົວແລ້ວ. ບໍ່ຫົວ ບໍ່ຫົວ ຕັ້ງໃຈແລ້ວເນາະ ອີ່ຫຍັງກໍຄືກັນ. ບໍ່ຕິດເດ້. ເອົາລົງ ຄົນໆໆ ໄຂ່ກໍເທລົງເລີຍ. ເອົາ ຊິບອກເພິ່ນຊ່ຳນີ້ລະພີ່ນ້ອງເອີຍ. ລົງບາດນີ້ ຈວດ. ອັນນີ້ໜຶ່ງ ລອງເບິ່ງບາດນີ້ ໄດ້ບໍ່? ນ້າບ່າວ ໜ້າມັນໄດ້ແລ້ວບໍ່? ນ້າບ່າວເບິ່ງ ລອງເບິ່ງນະ. ໃສ ເອົາອີກໜ້ອຍໜຶ່ງ. ໃຫ້ມັນແຫມໆ ຈັ່ງຊັ້ນ ແບບຊັ້ນນະງາມແລ້ວ ໜ້າກິນທີ່ສຸດເລີຍນະ. ທອດມັນ. ໄປພີ່ນ້ອງ ເຮັດຫຍັງຢູ່ເດ້ບາດນີ້? ໝໍ້ກະທະເດືອດມາບໆ ທອດໄຂ່ບໍ່ ຫຼືວ່າແນວໃດອັນນີ້? ຊິທອດຫຼືຊິຂົ້ວນີ້? ເອົາ ກ່ອນອື່ນກາບທັກທາຍສຳບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພົບເຈີກັນບັນຍາກາດຊ່ວງຍາມແລງໆ ຂະນະນີ້ກໍເປັນເວລາ 5 ໂມງ ແຕ່ວ່າມັນເບິ່ງຊົງຄົງຊິຄ່ຳໄວ ເນື່ອງຈາກວ່າຝົນມັນ ນີ້ແຫຼະພີ່ນ້ອງເອີຍ ຝົນຕົກເນາະ ຝົນຕົກວ່າຊັ້ນຊະ. ແລ້ວບັດນີ້ລະມັນເລີຍເຮັດໃຫ້ມືດ ຊ່ວງແລງໆເນາະ. ເອົາ ນັບວັນໝໍ້ຈໍ້ຈັ້ນເຂົ້າມາ ທາງນ້ອງໃຈດີເນາະ ທາງນ້ອງໆເພິ່ນກະຊິໄດ້ໄປຮ່ຳໄປຮຽນລະບາດນີ້. ກະຖືວ່າມີເວລານີ້ກະບໍ່ດົນເດ້ນີ້ ກະເຂົ້າສູ່ໂໝດໃນການຮ່ຳການຮຽນເນາະ ກະເປັນນັກຮຽນ ຊິໄດ້ຂຶ້ນຢູ່ບໍ່ເດ້ ມ.1 ພີ່ນ້ອງເອີຍ ຊິໄດ້ຂຶ້ນຢູ່ບໍ່ ມ.1 ນີ້? ແນ່ນອນແຫຼະ ຄຳໄດ້ຂຶ້ນຮອດ ມ.1 ໃນການຄ່າໃຊ້ຈ່າຍພີ່ນ້ອງເອີຍ ໃນການຮ່ຳການຮຽນ ຮຽນສູງເທົ່າໃດແຮງແພງເນາະ ໃນການຮຽນນີ້ກະໄດ້ ທອດໄຂ່ບໍ່? ເຂົ້າແລງແລ້ວເບິ່ງນີ້ ບໍ່ຕູນວ່າ ມາ ດຽວບໍ່ຕູນຈະເບິ່ງນຳນ້ອງເພິ່ນກ່ອນ. ມື້ນັ້ນທາງນ້ອງໃຈດີກັບແຕງຈິງ ມື້ນັ້ນພີ່ນ້ອງເອີຍ ເພິ່ນຊ່ອຍກັນເຮັດ ມື້ນີ້ ແຕ່ວ່າເພິ່ນຈະເຮັດແນວໃດມື້ນີ້? ທອດຄືກ່ອນກຸ້ມຢູ່ ມາພີ້ ມາພີ້ ມຸມນີ້ມັນຈັ່ງແຈ້ງແດ່. ມາ ເບິ່ງ ຊິເບິ່ງນີ້ ຊິໃຫ້ສີມືເພິ່ນດ້ວຍນະ ນີ້ ມື້ນີ້ນະ. ມື້ນັ້ນນີ້ ມື້ທອດມື້ນັ້ນນັ້ນ ແຕງຈິງເນາະ ແຕງຈິງຊ່ອຍ ຜູ້ນີ້ນີ້ຖືວ່າຜ່ານໄປລະດັບໜຶ່ງແລ້ວ ຍັງຜູ້ນີ້ບາດນີ້ ຊິເບິ່ງ ຖືວ່າງ່າຍທີ່ສຸດແຫຼະເນາະ ໃນການທອດໄຂ່ ເອົາເບິ່ງນຳກັນພີ່ນ້ອງເອີຍ ຊິຊີມເບິ່ງນະ ນີ້ ໃນສະໄຕຂອງເພິ່ນທອດຫັ້ນນະ ຮະ ເອົາເບິ່ງ ບ່າວຕູນຊິເບິ່ງ ເບິ່ງແລ້ວແມ່ນເຊັດແບບ ເອົາແບບສູດເພິ່ນເລີຍຫັ້ນນະ ເອົາສູດເພິ່ນໂລດວ່າເພິ່ນຊິໃຊ້ຫຍັງແດ່. ບໍ່ຟ້າວບອກແຫຼະ ເບິ່ງກ່ອນ ພຸ້ນແຫຼະ ເລີ່ມຕົ້ນຕັ້ງແຕ່ເພິ່ນຕີໄຂ່ພຸ້ນແຫຼະ ຊິເປັນແບບໃດ ຖ້າມັນບໍ່ຖືກ ຖ້າມັນບໍ່ຖືກ ດຽວຊິເບິ່ງນຳດອກ. ເອົາ ມາຕຽມມັນຫຼາຍໂພດໜ້ອຍໂພດ ກະໂຕກະເບິ່ງ ໂຕກະເບິ່ງປະລິມານໄຂ່ ໄປອອກ ເບິ່ງປະລິມານໄຂ່ຫັ້ນລະ ໄຂ່ຈັກໜ່ວຍຊະ. ອອກມາພີ້. ທຳຫົວແມວອັນນັ້ນ ໄປຫາມີດຄືບໍ່ເຫັນ. ຮະ? ໄປຫາມີດຄືບໍ່ເຫັນ ມີດຢູ່ເຮືອນ. ເຮືອນ. ເຮັດຫຍັງນະ? ທຸບກະທຽມນະ? ໂອ້ຍ ໄດ້ກິນເຫຼົ້າແມ່ນ ຂໍຢ່ານີ້ ຍັງນົມຈຳເປັນຫົວ. ເຮັດແນວໃດ ເຮັດແນວໃດ? ຫື? ເອີ ເບິ່ງ ຊິເບິ່ງນີ້. ມາແລ້ວ ມາກິນຕະພອນຄືນັ້ນ. ໂອ້ຍ ສະບາຍດີ ສະບາຍດີລະ. ເອີ ເບິ່ງ ສຽງຫ່າງນິດໜຶ່ງພີ່ນ້ອງ. ໄປກິນມາພີ້. ອັນນີ້ຄວາມສາມາດເຈົ້າລ້ວນໆເລີຍໂຕນີ້. ຊິເບິ່ງນະວ່າຊິເປັນແນວໃດ. ບໍ່ວ່າໃຫຍ່ເປັນສາວແລ້ວຊິທອດໄຂ່ກໍບໍ່ເປັນເນາະ ເຫັນວ່າກໍໄດ້. ລອງເບິ່ງ. ຮະ? ໝາກເຜັດ ກໍບໍ່ໃສ່ກໍໄດ້ ຊິເປັນຫຍັງເນາະ. ລະວ່າຊ່ວຍເຮັດແດ່ ລະວ່າຊ່ວຍເຮັດແດ່ເນາະ. ເອີ ເບິ່ງກ້ອງໃຫ້ລະວ່າເດີຫຼ້າເດີ. ເອີ ໃຫ້ລະວ່າຕອກໄຂ່ໃຫ້. ບໍ່ຍາກດອກ ຕອກໄຂ່ຊື່. ເອົາ ລະວ່າຊ່ອຍຊະ ຕອກໄຂ່. ເອົາເບິ່ງ ລະວ່າຊິເອົາແບບຊີ້ກໍໄດ້. ເຈົ້ານະ ສົມມຸດ ເວົ້າງ່າຍໆ ຍົກຕົວຢ່າງ ຄືລະວ່າບໍ່ໄດ້ຖ່າຍຄລິບນີ້ ເອົາ ເຈົ້າເຮັດແບບໃດ? ເອົາ ອັນນີ້ໄມ້ລະວ່າກ່ອນ. ບໍ່ ບໍ່ເຄີຍສອນ. ບໍ່ແມ່ນ ໝາຍເຖິງ ເອີ ອັນນີ້ໄມ້ກ່ອນ. ເອີ ເບິ່ງເດີ ຢ່າໄປກົດປຸ່ມມັນເດີ. ເອີ ບີບເອົາ. ໂອເຄ ແບບວ່າຄືລະວ່າບໍ່ໄດ້ຖ່າຍຄົງຖ່າຍຄລິບນະ ເຮັດແບບທຳມະຊາດເຈົ້າຫັ້ນນະ ຈະເຮັດແບບໃດ? ເອົາ ເອີ ເຮັດໄປໂລດ. ແຕ່ເຮົາບໍ່ເຄີຍ. ເຈົ້າເຮັດໄປແລ້ວ ແຕ່ກ່ອນ ເຮົາບໍ່ເຄີຍເຮັດ. ບໍ່ເຄີຍຈັກເທື່ອນີ້. ບໍ່ເຄີຍ. ບໍ່ເຄີຍທອດໄຂ່ນີ້. ເຄີຍແຕ່ຕົ້ມບໍ່? ຕົ້ມໄດ້ຢູ່. ວ້າ ເຫັນວ່າກໍໄດ້ ເວົ້າອີ່ຫຼີນະ. ອີ່ຫຼີ. ເອີ ແຕ່ເຮັດເທື່ອໜຶ່ງມັນແຫຼະ. ຮະ? ເອົາ ລອງເບິ່ງ ລອງເບິ່ງເອົາ. ມື້ນັ້ນກໍໃຈດີແຕ່ງຈິງພາເຮັດເດ້. ອ້າວ ນ້ອງແຕ່ງຈິງພາເຮັດ. ລະບ່າວຕ້ອງໃຫ້ຊ່ອຍອັນໜຶ່ງ. ເອີ ມາ ລະບ່າວທຸບກະທຽມໃຫ້ກໍໄດ້ມາ. ເອົາ ບໍ່ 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 ອັນນີ້ບອກໄຂ່ ໃຫ້ລະບ່າວຕອກໄຂ່ໃຫ້. ໂດຍ. ຕອກໃຫ້ຊື່ໆໄດ໋. ເອີ ມາ ຍັງບໍ່ໄດ້ຍາກ ຕອກໄຂ່ຊື່ ຍາກ ມັນຊິຍາກໝ່ອງໃດ? ເອົາ ເຮັດ ທຸບມາ. ຊິໄດ້ຢູ່ບໍ່? ຮະ? ຍາກຫຍັງ ຕອກໄຂ່ຊື່. ເອົາ ເອົາ ແລ້ວແລ້ວເດ້ ຕອກໄຂ່. ເອົາ ແລ້ວບໍ່? ເອີ ຍາກຫຍັງ? ຄືໄວແທ້. ເອົ້າ ທັບໄຂ່ໃຫ້ມັນແຕກຊື່ເນາະ ແຕ່ຈິງເນາະ. ໄວຍັງບໍ່ແລ້ວ ວ່າຄືແລ້ວໄວແທ້. ບໍ່ໄດ້ຍາກນະນີ້. ຄຳຕັ້ງໃຈເຮັດນະ ມັນໄດ້ເບິດນີ້ແຫຼະ. ບໍ່ ຂ້ອຍເຮັດບໍ່ເປັນ. ເອົ້າ ຖ້າເຮັດຢ້ານມັນຫັ້ນ ຢ້ານມັນເຫ່ຍ. ກໍບໍ່ໃຫ້ມັນເຫ່ຍແຫຼະເນາະ. ເອີ ເອົ້າ ຄືທາງແມ່ນີ້ຕົ້ມນີ້ ທາງແມ່ນີ້ຕົ້ມຢ່າງດຽວນີ້. ຢາກກິນທອດໄຂ່ນີ້ ຄິດແລ້ວຄິດອີກນະ ບໍ່ກ້າເຮັດ. ເອີ ໄດ້ແລ້ວ ນັ້ນກໍໄດ້. ຮະ? ບໍ່ໄດ້ກິນນີ້. ເອີ ຢ່າຫົວລະບ່າວ. ເອີ ບໍ່ຫົວລະບ່າວ ບໍ່ຫົວລະບ່າວ ເບິ່ງຊື່ ໄປເຈາະເລີຍ ໝົດກິນລະ ໄປລ້າງຕາ. ຖືວ່າງ່າຍສຸດເລີຍເດ້ນີ້. ຂ້ອຍຄິດວ່າມັນຍາກສຸດ. ຍາກສຸດສຳລັບເຈົ້າບໍ່? ໂດຍ ເພາະວ່າບໍ່ເຄີຍເຮັດເດ້. ເອີ ເຮົາບໍ່ເຄີຍແຫຼະ ເຮົາແຮງຮຽນ. ອາກິລະ ເອີ ໝາກເຜັດເດ້. ຮະ? ໝາກເຜັດເດ້. ກໍແລ້ວແຕ່ ຢາກໃສ່ກໍໄດ້ ບໍ່ໃສ່ກໍໄດ້ ແລ້ວແຕ່. ເອີ ອີງຕາມແຕ່ຜູ້ເຈົ້າມັກ. ເຮີ ເຈົ້າແຕ່ ເຈົ້າເນາະ. ເອີ ຄັນເຈົ້າມັກເຈົ້າກໍໃສ່ ເຈົ້າບໍ່ມັກເຈົ້າກໍບໍ່ໃສ່. ໄດ້ເບິດ. ອ້າວ ອາຈູນອະ ມີດຢູ່ເຮືອນ. ເຈົ້າຫົວນະ. ອ້າວ ລະວ່າຍັງບໍ່ໄດ້ຫົວຢູ່ເນາະພີ່ນ້ອງ ບ່າວຕູນຍັງບໍ່ໄດ້ຫົວຢູ່ ເຈົ້າໄດ້ຫົວ. ຕາຍເນາະ. ບໍ່ຫົວນະວ່າຈິຫົວ ແລ້ວ ບໍ່ຫົວລະວ່າບໍ່ຫົວ. ແຕ່ຈິງມີຈັ່ງໃດແປະອະ. ແຕ່ ຄວາມສາມາດສະເພາະໂຕເລີຍນີ້ເດີ ລ້ວນໆເລີຍນີ້. ໄຂ່ສາມໜ່ວຍ ໃຫ້ເຈົ້າກະເອົາ ເກືອແປ້ງນົວກໍໄດ້. ໄຂ່ສາມໜ່ວຍໃສ່ສ່ຳໃດ? ການແມ່ເຈາະສະອຸຍຈະກັນ ເບິ່ງເຈາະສະອຸຍ. ໃສ່ຫຼາຍມັນກໍເຄັມ ເກືອກໍໄດ້ ໃສ່ໜ້ອຍມັນກໍຈາງ. ແປ້ງນົວແຮງກໍໄດ້ ໃສ່ແປ້ງເກືອແຮງເຄັມ. ເພາະວ່າໂຕນີ້ມັນເປັນແປ້ງນົວຫວຽດເນາະ ມັນເປັນແປ້ງນົວຫວຽດ ມັນໄດ້ນັ້ນແດ່. ໃຜນໍບາດນີ້ພີ່ນ້ອງເອີຍ. ຄືບໍ່ເຫັນຮູບເຫັນຮອຍບາດນີ້? ອໍ ເອື້ອຍອາລົມດີ. ຈຳເຟສລາວບໍ່ໄດ້ນະພີ່ນ້ອງເອີຍ. ເອົ້າ ໂດຍເອື້ອຍ. ລຸງເຮີມເມືອແລ້ວບໍ່ ຫຼືຍັງ? ຍັງຢູ່ເອື້ອຍ. ຈະຢູ່ນຳກັນບໍ່? ກະຢູ່ຫ່າງກັນຢູ່. ວ່າຈັ່ງໃດນໍ? ເອົາແດ່ເດີ ອັນການໝາກເບັງບອກລາວມາແວ່ເອົາແດ່ ຢ້ານລາວຢາກຮູ້ຕາ. ອໍ ໂດຍໆ ດຽວເຮົາບອກໃຫ້ເດີ. ໂອເຄ. ໂດຍ ຂອບໃຈຫຼາຍໆ. ເອື້ອຍອາລົມດີພີ່ນ້ອງເອີຍ ໂທມາ. ພໍດີທາງເອື້ອຍລາວສັ່ງຂັນໝາກເບັງໄວ້ໃຫ້ທາງລຸງເຮີມປະຈະ ເພື່ອວັນ ມື້ອື່ນເຂົ້າພັນສາ. ມື້ອື່ນນີ້ວັນເຂົ້າພັນສາ. ເຂົ້າຢູ່ບໍ່ເຈົ້າ? ບໍ່ເຄີຍ. ເຂົ້າຍັງນະ? ເຂົ້າພັນສາ. ໄປຕັກບາດແມ່ນບໍ່? ຮະ? ໄປຕັກບາດ. ຕັກບາດຢູ່ໃສ? ເຂົ້າພັນສາເຂົາກໍຕ້ອງໄປວັດ. ແມ່ນໆ ຖືກ ເຂົ້າໄປຕັກບາດຢາດນ້ຳແຫຼະເນາະ. ເຮັດໄດ້ຊັ້ນ ຢູ່ພີ້ບໍ່ ຄືວ່າແລ້ວແຕ່ເຈົ້າພັດຖືສາສະໜາອັນນີ້ເນາະ. ແຕ່ເຂົ້າກໍໄດ້ເນາະ. ເຂົ້າກໍໄດ້ຄືກັນເນາະ. ບໍ່ກ່ຽວກັນຕິ? ບໍ່ກ່ຽວ. ເພາະເອົາບຸນເນາະ. ແມ່ນ. ເອົາ ໃສ່ແລ້ວລະບໍ່? ໃສ່ແລ້ວ ກະວ່າພໍດີລະບໍ່? ບໍ່ຮູ້. ຕາຍ ເຜີແປັບດຽວ ເພາະວ່າເຮົາບໍ່ຈັກຊ່ຳບາດນີ້. ໃສ່ຕີໄຂ່ນະເບິ່ງຫັ້ນ ແຕກແລ້ວບໍ່ນີ້? ຕີແຕກແລ້ວ ຕີແຕກແລ້ວບໍ່? ຍັງເປັນຕ່ອນຢູ່ເດ້ພີ່ນ້ອງເອີຍ. ປັບປຸງໂຕນີ້ເດີ ເຈົ້າຕ້ອງຕີໃຫ້ມັນແຕກເດີ. ຈັກຊິເປັນແນວໃດພີ່ນ້ອງ ເພິ່ນໃຊ້ຫຼາຍເຕີບບໍ່ ແຕ່ຈິງມື້ກີ້ນີ້ ບໍ່ເຫັນ ບໍ່ໄດ້ເບິ່ງຊ້ຳ ລາວວ່າອອກມາແຕ່ຄຸຍໂທລະສັບມື້ກີ້ນີ້ ຕົວບໍ່ໄດ້ເບິ່ງຕິບໍ່? ຮະ ຂ້ອຍເຫັນແຕ່ເບິ່ງເດ້ ຮະ ເບິ່ງ ເຈົ້າໂທ ຢາບອຍ ຈຶ່ງມາກັນທັງເລີຍ ເອົາ ນີ້ແຕກແລ້ວນີ້ ໄປ ກັບນ້ຳມັນກັບກະທະໄປຂ້າງ ເອົາ ມາ ຊິຖືໃຫ້ກໍໄດ້ໂຕນີ້ ຊິຖືໃຫ້ກໍໄດ້ ເອີຍ ເປ້ ເດ້ ລຸງມາພໍດີພີ່ນ້ອງເອີຍ ເອົານ້ຳມັນກ່ອນ ຍັງຢູ່ບໍ່ນ້ຳມັນ? ເບິ່ງກ່ອນ ງ່າຍທີ່ສຸດເລີຍເດ້ນີ້ພີ່ນ້ອງເອີຍ. ລູກເອີຍ ລູກ ພໍດີເອື້ອຍອາລົມດີລາວວ່າ ຄ່ຳຈະເມືອເຈົ້າອັນແວະເອົາຂັນໝາກເບັງເດີລາວວ່າ ພໍດີລາວໂທມາບອກເຮົາມື້ກີ້ນີ້ ເພາະວ່າວັນສິນວ່າແລ້ວກໍມື້ນີ້ວັນສິນນ້ອຍແລ້ວເນາະລຸງເນາະ ແມ່ນບໍ່? ຮະ? ຢູ່ໃສ? ຊື້ຢູ່ໃສນະ? ເພິ່ນປິດແລ້ວບໍ່ເນາະ? ພໍດີມື້ອື່ນພີ່ນ້ອງເອີຍ ກໍເຂົ້າພັນສານີ້ແຫຼະເນາະ ສາສະໜາພຸດເຮົາ ຈະໄດ້ສະຫວ່າງສະໄຫວ ວິວຈະໄດ້ປັງໆ ປຽງໆ ແດ່ ແສງນຳທາງເນາະ. ໂດຍ ເອົາ ມັນຕ້ອງເຊື່ອໄດ້ ເຮັດໄປແລ້ວ ທຳບຸນທຳທານໄປແລ້ວ. ເຈົ້າມາຈັກຄູ່ນະ? ເອົາມາຄູ່ໜຶ່ງກັບຜ້າໄຕ. ມາຜ້າໄຕ. ສະບາຍດີລຸງ ສະບາຍດີ. ໄຕ ຖວາຍຜ້າໄຕແດ່. ຕອນແລກວ່າຊື້ຜ້າອາບນ້ຳຝົນນຳ ແລ້ວກໍທີນີ້ຜ້າອາບນ້ຳຝົນເບິດ ຖວາຍຜ້າໄຕ ແລ້ວກໍຖວາຍທຽນເຂົ້າພັນສາ. ເຂົ້າຕົ້ມຂະໜົມຫັ້ນແຫຼະ ໃສ່ບາດນຳແດ່ ບໍ່ອື່ນວ່າຊິໄປ ອັນວ່າຢືມ ອັນວ່າອີ່ຫຍັງ ຂັນບໍ່ເອື້ອຍ ແລ້ວກໍບໍ່ມີກໍຊິໃສ່ຄຸເລີຍມື້ອື່ນນະ. ເອົາເທົ່ານັ້ນເດີເນາະ. ເອົາ ມັນຈັ່ງໄດ້ຫຼາຍ. ພະຈັກຮູບເດ້ເນາະ? ກໍບໍ່ ປະມານຫ້າ ບໍ່ແມ່ນຫ້າກໍເຈັດ ເກົ້າ ປະມານນີ້ແຫຼະ. ມັນຊິມີປະມານຫ້າ ປະມານເຈັດ ມັນ ເພາະວ່າມັນຄູ່ມີແລ້ວພະ. ເຂົ້າຕົ້ມ ຫຼັກໆຄື 3 5 7 9. ເຂົ້າຕົ້ມຂະໜົມເນາະ. ເຂົ້າຕົ້ມຂະໜົມ ແລ້ວແຕ່ເຮົາ ແລ້ວແຕ່ມີຫຍັງໃສ່ໄດ້ເບິດ. ບໍ່ໃຫ້ໃສ່ແຕ່ຢາເສບຕິດ. ຕົວນັ້ນເນາະລຸງເນາະ. ໂດຍ ໄປເນາະ ພາເອົາໄປເສບ ໄປຊິດີດ. ດີດ ດຽວຊິບໍ່ຢູ່ຊື່ ຊິວອນປິວ. ເອົາ ກໍຄືບໍ່ໄດ້ເມືອເດີພີ່ນ້ອງເດີເນາະ ກະເຂົ້າ ເມືອແຕ່ວ່າຝົນຕົກພີ່ນ້ອງເອີຍ. ເຂົ້າທາງພີ້ແຫຼະ ກໍຢູ່ພີ້ແຫຼະ ມັນນັ້ນພຸ້ນລະ ບັດນັ້ນ ປາດຢູ່ ອັນນັ້ນພຸ້ນແຫຼະ ອັນເດືອນ 9 ພຸ້ນລະ ໂດຍ ຈັ່ງວ່າກັນ ຫາກແຕ່ວ່າເມືອຢູ່ໃດບໍ່ເຖິງ ກໍແຕ່ວ່າ ອັນເຂົ້າປະດັບບິນຢູ່ ເຂົ້າສາກພຸ້ນເນາະ. ແມ່ນ ຫໍ່ເຂົ້າສາກພຸ້ນແຫຼະ. ໂດຍ ຕົວນັ້ນນະມັນຊິຫຼາຍຢ່າງເດ້. ໂດຍ ຫໍ່ຊ່ອຍກັນ ອັນນີ້ກໍໃສ່ບາດທຳມະດາແຫຼະ. ອັນນີ້ກໍໃສ່ບາດທຳມະດານັ້ນແຫຼະ ທົ່ວໄປ ໂດຍ ພີ່ນ້ອງເອີຍເນາະ. ຄືຫຼັກໆກໍຄືຖວາຍທຽນພັນສາຫັ້ນແຫຼະ ວ່າງ່າຍໆ ເຈົ້າເຂົ້າພັນສາ ເຂົ້າພັນສາລາພະເຈົ້າ ເພິ່ນເວົ້າຢູ່. ໂດຍ ໂດຍ ເຮົາບໍ່ໄດ້ລາພະເຈົ້າ ເຮົາກໍລາລູກລາເມຍແລ້ວ ມາເຮັດວຽກເຮັດງານ. ແນວມັນແຫຼະຕົວນີ້. ໂດຍ ສຳຄັນແຫຼະພີ່ນ້ອງເອີຍເນາະ. ແມ່ນ ເອົາໄວ້ໃນກະຊ່າງນະ ເອົາຄອບຄົວຕົວເອງໄວ້ນີ້ນະ. ໃຫ້ມັນເນາະ ໃຫ້ມັນລອດກ່ອນເນາະ. ໂດຍ ໃຜຊິວ່າບໍ່ຮັກລູກຮັກເມຍ ໂທມື້ຫາຊຸມື້ຢູ່. ລົມກັນຄູ່ມື້. ອ້າວ ມື້ລະສອງສາມເທື່ອ ຍັງວ່າບໍ່ໄດ້ໂທຢູ່ຕິ. ໂດຍ ນັ້ນແຫຼະຄົນເນາະ. ແມ່ນ ແມ່ນ. ເອົາ ເຮັດໄດ້ຊະເນາະ ກະຊິວ່າທ່ຽວໄປທ່ຽວມາມັນກໍບໍ່ໄຫວຕິພີ່ນ້ອງເອີຍ. ຄ່ານ້ຳເໝືອກນ້ຳມັນໃນການເດີນທາງນີ້ກໍ ປ້າ ບໍ່ແມ່ນມັນໃກ້ 100 200 ຫຼັກເນາະ. ມື້ສອງມື້ເມືອມັນກໍ ປ້າໂທ້ ເອົາເງິນໃສ ເອົາ ຊິເອົາເງິນ ລົດຈັກໜ້ອຍ ລົດຕາຍ ບໍ່ມີລົດຂີ່ອີກ. ແຮງໜັກ ໜັກອີກ ແລ່ເຂົ້າບາດນີ້. ສະຖານະການການເງິນຄືຊຸມື້ນີ້ ເດືອນໜຶ່ງນີ້ບໍ່ພໍສັດຢາໃສ່. ໂດຍ ເອົາກັນ ແລ້ວປານນັ້ນແລ້ວ FC ວ່າ ໂອ້ຍ ແມ່ນຫາຜູ້ແຊບຜູ້ສາວ ຂ້ອຍວ່າ ໂອ້ຍ ກໍຢ່າເພິ່ນແຫຼະລຸງເອີຍ ເຮັດໄດ້ໃດເນາະ. ໂອເຄລຸງ ໂອເຄ ເອົາມາໄປ ຈະລີ ລະເມືອຢ່າລືມເດີລຸງເດີ. ເມືອເອົາລົດນຳເອື້ອຍແລ້ວ ລາວໂທບອກເຮົາມື້ກີ້ນີ້. ມາ ລາວບ່າວຊິຖືອັນນີ້ໃຫ້ມາ. ງ່າຍທີ່ສຸດແລ້ວນາງເອີຍ. ແຕ່ ວ່າຍາກທີ່ສຸດ ງ່າຍທີ່ສຸດສຳລັບລາວບ່າວ. ຍາກທີ່ສຸດສຳລັບເຈົ້າບໍ? ເອົາ ຢ່າຫົວເດີ. ບໍ່ຫົວ ບໍ່ຫົວ ລາວບ່າວບໍ່ຫົວ. ເອົາເລີຍ ຕາມສະບາຍເຈົ້າໂລດ. ຖ້າຫົວແລ້ວມັນເຮັດຫຍັງບໍ່ເປັນລາວວ່າ. ເອົາ ບໍ່ເປັນຫຍັງ ລາວບ່າວກໍຊິເບິ່ງນີ້ແຫຼະ. ຖ້າຕົວໃດມັນບໍ່ຖືກ ລາວບ່າວຊິບອກດອກ. ພໍຕິ ພໍນະ ໄຂ່ສາມໜ່ວຍໜຶ່ງ ເຈົ້າຊິໃສ່ຫຍັງຫຼາຍແທ້? ຕ້ອງເບິ່ງປະລິມານໄຂ່ເຈົ້ານຳ. ຖ້າມັນຫົກນີ້ກໍຢາກຫົວແລ້ວນີ້. ບໍ່ຫົວ ບໍ່ຫົວ ຕັ້ງໃຈແລ້ວເນາະ ອີ່ຫຍັງກໍຄືກັນ. ເອົາໃສ່ມາບໍ່? ດຽວໃຫ້ມັນຮ້ອນລະບໍ່ນະ? ຮ້ອນແລ້ວ. ບໍ່ແມ່ນ ບໍ່ໄດ້ໝາຍເຖິງຊ່ອງໄຟ. ບໍ່ ຂ້ອຍຖາມວ່າມັນຮ້ອນແລ້ວ. ຂ້ອຍຖາມ ຂ້ອຍ ໂອ້ຍ ມາຖາມວ່າມັນຮ້ອນແລ້ວບໍ່? ຂ້ອຍກໍຖາມວ່າມັນຮ້ອນແລ້ວ. ເອົາຈັກໜ້ອຍ ຈັກໜ້ອຍ ໃຫ້ນ້ຳມັນມັນເດືອດກ່ອນ. ເຈົ້າຊິໄດ້ຮູ້ເດ້ວ່າມັນ ລະຫວ່າງນ້ຳມັນຮ້ອນກັບບໍ່ຮ້ອນນີ້ມັນເປັນແນວໃດ. ນາ ມາເບິ່ງພີ້ ເບິ່ງຫາ ລະບ່າວ ຢ້ານມັນບໍ່ແຊບ. ເອົ້າ ເຈົ້າປຸງໃສ່ຫຍັງແດ່ຊະ? ກໍບໍ່ໄດ້ປຸງອີ່ຫຍັງ ແຕ່ເຮົາເຮັດບໍ່ແຊບ. ແຕ່ເຮົາເຮັດບໍ່ແຊບ. ລອງເບິ່ງກໍ ເອົາຈຸ່ມລົງຕະດິວນະ. ຮະ? ຈຸ່ມລວກນ້ຳມັນກ່ອນ ເອົາໃຫ້ນ້ຳມັນມັນທົ່ວ. ເອົາຫຍັງນະ? ອັນນ້ຳມືເຈົ້ານະ. ຕະຫຼິວນະ ເອົາຈຸ່ມລົງນ້ຳມັນນະ ທານ້ຳມັນໃຫ້ມັນທົ່ວ ແບບໃດນະ? ຈຸ່ມລົງ ຈຸ່ມລົງ ນີ້ແຫຼະ ເບິ່ງຊິບອກນີ້ ໂອ້ຍ ເຮົາຈະງົງຫຼືບໍ່ເວົ້າ ມາ ນີ້ ນີ້ ເອົານ້ຳມັນໃຫ້ມັນຖືກນີ້ ນີ້ ໂອ້ຍ ເຮົາບໍ່ຮູ້ແທ້ ເຄີຍແບບນີ້ນະ ນີ້ ເອົານ້ຳມັນຫວດໃຫ້ມັນທົ່ວກ່ອນຢູ່ເທິງ ເວລາເຈົ້າປີ້ນໄຂ່ປີ້ນຫຍັງມັນຈຶ່ງບໍ່ຕິດເດ້. ເອົາລົງ ຄົນໆໆ ໄຂ່ກະເທລົງເລີຍ. ເອົາ ຊິບອກເພິ່ນຊ່ຳນີ້ແຫຼະພີ່ນ້ອງເອີຍ. ລົງບາດນີ້ ຈວດ ນັ້ນເດ້. ຄຳໄຟບໍ່ໄດ້ ອັນນັ້ນເພິ່ນກໍຄືເວົ້າໄດ້ພີ່ນ້ອງ ຈຸໄຟອັນນີ້ນະ ບໍ່ຟ້າວຄົນມັນເດີ. ເອົາຖື ຊິເບິ່ງກ່ອນ. ກໍຢາກຫົວແລ້ວ. ບໍ່ຫົວ ລາວເວົ້າກໍບໍ່ໄດ້ຫົວ ເອົາ. ລາວເວົ້າຕ້ອງບອກຕະຫຼອດເດີ. ບໍ່ແລ້ວ ບອກຊ່ຳນີ້ກໍພໍແລ້ວ. ອ້າວ ຖືວ່າຄັ້ງສຸດທ້າຍແລ້ວໃນການທອດໄຂ່ນີ້. ເຮັດເອງບັດໜ້າເວາະ. ເອົາ ເຂົ້າມາ ກຳກັບ ເຮັດເອງ. ວ່າເຮັດແບບໃດ? ກະເຈົ້າກະເບິ່ງຫັ້ນແຫຼະນະ. ແຕ່ຢ່າ ເອົາ ຕັ້ງໃຈໄດ໋ ບັດນີ້ມັນໄຟໄໝ້ໝໍ້ເຈົ້າໄດ໋ ບັດນີ້. ອັນນີ້ ມັນຊິສຸກຢູ່ບໍ່? ບໍ່ຕິດ ບໍ່ຕິດ. ນັ້ນແຫຼະ ຄ້າງໄວ້ກ່ອນບັດນີ້. ເຮັດຫົວແລ້ວ. ໂອ້ ລືມໄປ ລືມໄປ. ໂອ້ຍ ຂໍໂທດຫຼາຍໆ. ເອົາ ບໍ່ຫົວຊັ້ນບາດນີ້. ໂອ້ຍ ບໍ່ເປັນແລ້ວເນາະ. ເບິ່ງດູ ໄໝ້ແລ້ວບໍ່ຈັກ. ບໍ່ຕິ. ເຄ່ຍເພິ່ນລົງ. ບໍ່ ໂຕບໍ່ທັນໄດ້ນັ້ນນະ ບໍ່ແມ່ນ. ອັນໃດ? ເຄ່ຍໂຕຢູ່ເທິງນີ້ເດ້ ທີ່ມັນນະ ເຄ່ຍ ເຄ່ຍ. ເຮົາບໍ່ຮູ້ຫຼືເປົ່າ? ບໍ່ຮູ້. ຈັບຕະຫຼິວກໍຍັງບໍ່ເປັນນະພີ່ນ້ອງເອີຍ. ເບິ່ງຫາ. ອັນວ່າເຮັດຊະ. ໃຫ້ລາວວ່າປິດ. ນີ້ຕິ ອັນນີ້ ເບິ່ງຫາ. ໂອ້ ແຫມຫ້ອຍຢູ່ ຄັກໆໆໆໆ. ແຫມ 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 ແຫມ. ແຫມຫຍັງ? ມັນສີມັນໜ້າກິນນະ. ເອົາຖື. ໂອ້ຍ ລາວວ່າແຫມ ເຮົາຈະງົງຄືກັນ. ເປັນຈະຈືດມັນນີ້ນະ. ຮະ? ບໍ່ເປັນ ບໍ່ເປັນບໍ່ນີ້ນະ? ໃຈດີໄດ້ເຮັດນີ້ນະ. ບໍ່ ນ້າບ່າວເຮັດ. ຮະ? ມາປີ້ນເອງ. ບໍ່ ເຮົາຢ້ານແຕ່ນ້ອຍອົກນະ ບໍ່ໄດ້ກິນຊ້ຳ. ເບິ່ງ ຍັງບໍ່ໄດ້ກິນຊ້ຳຕິ. ເບິ່ງແລ້ວວ່າຊິເຮັດ ຊິດເບິ່ງເດີ. ໂອ້ຍ ມັນບໍ່ຂຶ້ນ. ນີ້ເຮົາກໍງ່າຍໆໜຶ່ງນີ້ ນີ້ນະພີ່ນ້ອງ ມື້ນີ້ແຫມຫ້ອຍຢູ່ຄັກຊັບ. ໄລ່ແລ້ວນີ້. ເອົ້າ ໂອເຄ ບັດນີ້ ເອົ້າ ໝົດໂຕນີ້ແຫຼະ ທອດໄຂ່ງ່າຍໆ ມີແຕ່ລະວັງເທົ່ານັ້ນ. ບັດນີ້ລະວັງບໍ່ໃຫ້ມັນໄໝ້ເດີ. ລາວບ່າວກິນບໍ່? ຮະ? ກິນບໍ່? ໃຫ້ລາວບ່າວຊີມບໍ່? ລາວບ່າວຊິຊີມເບິ່ງມາ. ຖ້າວ່າແຊບ ລາວບ່າວຊິບອກວ່າແຊບເດີ. ຖ້າມັນບໍ່ແຊບ ລາວບ່າວຊິບອກວ່າບໍ່ແຊບ. ຢ້ານມັນນັ້ນ. ຮະ? ເບິ່ງພີ່ນ້ອງເອີຍ ອາດຈະເຫັນໄກແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ. ນັ້ນເດ້ ແຫມໄປຫ້ອຍຢູ່. ເອົາຕະຫຼິວສອດເບິ່ງ ແລ້ວຍົກຂຶ້ນເບິ່ງນະ ວ່າມັນໄດ້ບໍ່ທາງລຸ່ມນະ. ໄດ້ບໍ່? ຍໍຂຶ້ນເບິ່ງໜ້ອຍໜຶ່ງ ສ່ອງເບິ່ງບາດນີ້ ໄດ້ບໍ່? ນ້າບ່າວ ໜ້າມັນໄດ້ແລ້ວບໍ່? ນ້າບ່າວເບິ່ງ ເບິ່ງນະ. ໃສ? ເອົາອີກໜ້ອຍໜຶ່ງ. ໃຫ້ມັນແຫມໆຈັ່ງຊັ້ນ ແບບຊັ້ນນະງາມແລ້ວ ໜ້າກິນທີ່ສຸດເລີຍນະ. ທອດໄໝ້ຫຼາຍກໍບໍ່ໄດ້ ຂົມ. ຈັ່ງຊີ້ລະ ລາວບ່າວບໍ່ໄດ້ຍິ້ມ ລາວບ່າວບໍ່ຍິ້ມເດີ ລາວບ່າວບໍ່ໄດ້ຫົວ. ໜ້າຫົວ. ບໍ່ ບໍ່ໄດ້ຫົວ. ບິ່ງຢູ່ວ່າຈະໜູມັນຕົກ. ອາເປະ ເອົາຖ້ວຍມາ ອາເປະ. ໃສ? ພີ່ບໍ່? ເອົາ ຖ້ວຍກໍລ້າງດີກວ່າ ເຫັນວ່າກະ ຖ້ວຍຍັງບໍ່ທັນລ້າງຢູ່ ຖ້ວຍຕີໄຂ່ນັ້ນ. ໃຊ້ເບິ່ງຫັ້ນ ເຍືອງເບິ່ງດູ ເຍືອງເບິ່ງດູ. ເອົາ ຍົກຂຶ້ນສູງໆກໍໄດ້ ອອກມາເບິ່ງ ຍົກຂຶ້ນ. ແຕ່ມັນຕົກບໍ່ໄດ້ກິນ. ໂອ້ຍ ໄດ້ກິນຢູ່ດອກ. ແຫ້ມແລ້ວບໍ່? ໂອເຄ ພໍ ໄດ້ແລ້ວ ນັ້ນກໍໄດ້. ຫອມ ຫອມ ມັນຊິແຊບຢູ່ບໍ່? ຮະ? ວ່າມັນຊິແຊບຢູ່ບໍ່? ແຊບ ໄປໃສຊິບໍ່ແຊບ? ຄຳເຈົ້າປຸງແຊບມັນກໍແຊບແຫຼະເນາະ. ເນື້ອຕົກນະບໍ່ໄດ້ກິນ. ໂອ້ຍ ເອົາ ເອົາຊິໂດນ. ນັ້ນແຫຼະ ພາກັນກິນເຂົ້າແລງນັ້ນ ແຊບໂລດ. ພີ່ນ້ອງເອີຍ ມັນບໍ່ແຊບ ມັນບໍ່ແຊບ. ແຊບ ໄປໃສຊິບໍ່ແຊບ? ແອມຢູ່ລະຫວາ? ໃຫ້ບ່າວເຮັດກິນມັນແຊບກວ່າ. ເອົາເບິ່ງມາ ຊິຊີມເບິ່ງ ມາ ຊິຊີມເບິ່ງໃຫ້ມາ. ມາພີ້ ມາພີ້ເບິ່ງ. ຕັ້ງລົງ ຊິຊີມເບິ່ງໃຫ້ນີ້. ເອົາບໍ່? ຊິຕັດສິນໃຫ້ດອກ. ເປັນແນວໃດ? ໃຫ້ບ່າວກິນກ່ອນ ດຽວຂ້ອຍຊິບອກໃຫ້. ບໍ່. ໂອ້ຍ ສຽງເພງຊ້ຳເນາະ. ບອກເພິ່ນຜ່ອນສຽງເພງລົງແດ່. ນາຍ ປິດສຽງເພງແຫຼະ. ຢ້ານໄດ້ພີ່ນ້ອງເອີຍເນາະ. ໂອເຄ ນີ້ ປິດມາ. ອັນນີ້ໃຈດີທອດເດີພີ່ນ້ອງເດີ. ສີສັນໜ້າຕາຈະປະມານນີ້. ແຊບຢູ່. ແຕ່ວ່າງາມເດ້ພີ່ນ້ອງເອີຍ ທອດໄຂ່ໄດ້ອອກມາຊ່ຳນີ້ ສີສັນໜ້າກິນນະ ແຮມອ້ອຍຢູ່. ຖ້າວ່າມັນບໍ່ເຫຼືອງກະ ມັນບໍ່ໜ້າກິນ. ຖ້າວ່າໄໝ້ແລ້ວກະກິນບໍ່ໄດ້ ຂົມ. ເພາະສະນັ້ນດຽວບ່າວຕູນຊິຊີມເບິ່ງເດີ. ບໍ່ແຊບບໍ່? ພໍດີ ໂອເຄເລີຍ. ຊີມເບິ່ງ. ແຊບບໍ່? ເອົາ ບໍ່ຕົວະ ບໍ່ເຄັມ ບໍ່ຈາງ ພໍດີແຫຼະ. ແຕ່ວ່າໝາກເຜັດມັນໜ້ອຍໂພດຕິ. ໝາກເຜັດນັ້ນບໍ່? ບໍ່ເປັນຫຍັງ ເຮົາໃສ່ເປັນລູກກໍໄດ້ ເປັນໜ່ວຍພິກລິບນະ ເອົາທອດໃສ່ນຳກັນນະ ແຊບ ຜ່ານລະ ຢ້ຽມ ໄດ້ການ. ເບິດຄັກໆ ພີ່ນ້ອງເອີຍ. ໄປສູ່ກັນກິນບັດນີ້ເດີ ກິນເຂົ້າກິນນ້ຳເດີ. ກິນກ່ອນ. ຮະ? ໃຫ້ລະບ່າວກິນນຳນີ້ ຊິໃຫ້ລະບ່າວຊີມເບິ່ງຊື່ໆກໍໄດ້ເດີ. ໄວ້ສູ່ກັນກິນຊະ. ເອົາ ຊີມອີກຄຳທີສອງ ມາ ຄຳນີ້ເພື່ອພີ່ເພື່ອນ້ອງ FC ເບິດທຸກທ່ານ ເພື່ອປາກເພື່ອທ້ອງບ່າວຕູນຄືເກົ່າ. ກາບກະທຽມ ແຊບພີ່ນ້ອງເອີຍ ກັບເຂົ້າຈ້າວຈັ່ງຊີ້ເລີຍ. ຊອດມະເຂືອເທດ ສິດນ້ອງໄຊ ຫຼືວ່າຊີອິ້ວ ມິກກີ້ນະ. ໂອ້ຍ ຄັກ ເຮົາບໍ່ຮູ້ ມຶນຕຶບຕັ້ງນີ້. ເອົາ ໂອເຄ ໄດ້ເລື່ອງແລ້ວ ໄດ້ເລື່ອງແລ້ວ. ແຊບຫຼາຍ ແຊບຫຼາຍ ຜ່ານ ຜ່ານ ຜ່ານ. ນັ້ນແຫຼະ ຈື່ໄວ້ເດີ. ປະລິມານໄຂ່ເຮົາຫຼາຍຫຼືໜ້ອຍ ເຮົາກໍປຸງຕາມນັ້ນແຫຼະ. ຖ້າໄຂ່ເຮົາຫຼາຍໜ່ວຍ ເຮົາກໍເພີ່ມເກືອແປ້ງນົວຂຶ້ນອີກ. ຖ້າໄຂ່ເຮົາໜ້ອຍ ເຮົາກໍໃສ່ເກືອແປ້ງນົວໜ້ອຍເດີ. ໃຫ້ຈື່ໄວ້ບາດນີ້ ຖືວ່າໂອເຄລະ ແຊບລະ ຜ່ານບາດນີ້. ໂອ້ຍ ພີ່ນ້ອງເອີຍ ຖ່າຍທຳເພິ່ນກໍບໍ່ຢາກໃຫ້ບ່າວຕູນຫົວ. ຖ້າບ່າວຕູນຫົວແລ້ວເພິ່ນຊິບໍ່ມີສະມາທິ ວ່າຊັ້ນຊະເນາະ. ໂອເຄ ໄປລະ ໄປ ຢູ່ດີມີແຮງ ສະບາຍດີປ້າລຸງກ່ອນ. ໂດຍ ມາລະ ໄມ້ລະບ່າວມາແດ່. ໂອເຄ ໄປ ຂອບບຸນຂອບຄຸນຫຼາຍໆ. ໂຊກໝານລ່ຳລວຍເດີພີ່ນ້ອງເດີ. ສຳບາຍດີເດີ.